ສະບາຍດີ ຂອບຄຸນພະເຈົ້າ. ສຳລັບມື້ເຊົ້າມື້ນີ້ກະມາໃນວິຫານອີກ ພີ່ນ້ອງເອີຍ. ກະສຳລັບທຸກສິ່ງກໍເປັນໄປຕາມທຳນຽມຂອງຊາວຄຣິສຕະຈັກ ພີ່ນ້ອງ. ຂອບຄຸນພະເຈົ້າທີ່ໄດ້ຍັງມີວັນນີ້ ທີ່ມາໃນວິຫານ ເພື່ອນະມັດສະການພະເຈົ້າ. ຂອບຄຸນພະເຈົ້າ ພີ່ນ້ອງ. ຄິດເຖິງພີ່ນ້ອງທຸກຄົນ ກະຖ້າຝາກຄວາມຮັກແພງ ຖາມສະບາຍດີໄປໝົດທຸກຄົນ ທຸກຄົນ ທຸກແຫ່ງ ທຸກບ້ານ ທຸກເມືອງ ທຸກຄຣິສຕະຈັກ ທີ່ນະມັດສະການພະເຈົ້າມື້ນີ້ ກໍຖືວ່າດີໃຈທີ່ໄດ້ຈັດຕຽມທຸກສິ່ງ ເພື່ອການນະມັດສະການ ເພື່ອການຕຽມຕົວເຂົ້າໄປສູ່ແຜ່ນດິນຂອງພະເຈົ້າ. ເຖິງແມ່ນວ່າເວລານີ້ກໍຍັງມີຊີວິດຢູ່ ແຕ່ໂອກາດທີ່ຈະໄດ້ໄປໃນແຜ່ນດິນຂອງພະເຈົ້າ ກໍມີກັນທຸກຄົນ ພີ່ນ້ອງ. ບໍ່ວ່ານ້ອຍ ແລະ ໃຫຍ່ ບໍ່ວ່າເຖົ້າ ແລະ ແກ່ ກໍໄປໄດ້ທຸກໂອກາດ. ສະນັ້ນກໍມື້ນີ້ກໍ ທາງຄຣິສຕະຈັກກໍໄດ້ນຳເອົາພະຄຳຂອງພະເຈົ້າມາແບ່ງປັນ ມາເຜີຍແຜ່ໃຫ້ໄປເຖິງຍາດຕິພີ່ນ້ອງທຸກຄົນ ທຸກຄົນ ທຸກແຫ່ງ ທັງຜູ້ທີ່ເຊື່ອ ແລະ ບໍ່ທັນໄດ້ເຊື່ອ ຜູ້ທີ່ຮູ້ຈັກ ແລະ ກໍບໍ່ທັນໄດ້ຮູ້ຈັກ. ຂອບຄຸນພະເຈົ້າມື້ນີ້. ສະນັ້ນ ເລື່ອງຂອງເລື່ອງກໍຄືເລື່ອງຂອງອົງພະເຢຊູຄຣິດ ເລື່ອງຂອງພະເຈົ້າ ທີ່ຈະຢາກໃຫ້ທຸກຄົນໄດ້ຮູ້ຈັກ ຢາກໃຫ້ທຸກຄົນໄດ້ຟັງເລື່ອງລາວ ແລະ ເຫດການທີ່ກ່ຽວແກ່ກັບມະນຸດພວກເຮົາເກີດໄດ້ໃຫຍ່ມາໃນໂລກນີ້. ສະນັ້ນຈຶ່ງວ່ານຳເອົາເລື່ອງສິ່ງທີ່ດີໆນີ້ເຂົ້າມາບອກກັບພີ່ນ້ອງໃຫ້ໄດ້ເຂົ້າໃຈ. ສະນັ້ນຈຶ່ງວ່າໃນມື້ນີ້ນະ ຂ້າຈະນຳເລື່ອງວ່າພະທຳຂອງພະເຈົ້ານັ້ນເປັນຊີວິດ. ສະນັ້ນມະນຸດເຮົາເກີດຂຶ້ນມາໃນໂລກນີ້ ຢູ່ໃນໂລກນີ້ ໃຜກໍແລ້ວແຕ່ ເຮົາບໍ່ໄດ້ເກີດມາຕາມລຳພັງຂອງເຮົາເອງວ່າໄດ້ສ້າງຂຶ້ນມານະ. ສະນັ້ນທາງພຸດທະສາສະໜາເພິ່ນວ່າ ມະນຸດເກີດມາຈາກພໍ່ຈາກແມ່ ເພິ່ນວ່າ. ຫຼາຍພວກກັນນະປະກາດ ພວກຊາວຄຣິສຕຽນໄປຖາມເລື່ອງຍາຄູຍາຊາ ເພິ່ນຍ່າງຄຸມຜ້າເຫຼືອງໄປຕາມຖະໜົນຫົນທາງ ເພິ່ນວ່າ ເຂົາວ່າ ທີ່ມາຂອງມະນຸດນີ້ມາຈາກໃຜໃສ? ເພິ່ນກໍບອກວ່າມາຈາກພໍ່ຈາກແມ່ ເພິ່ນວ່າ. ແມ່ນ ຂອບຄຸນພະເຈົ້າ ພີ່ນ້ອງ. ກໍໄດ້ແຕ່ຊ່ຳນັ້ນເດ້ ກໍຮູ້ຈັກແຕ່ຊ່ຳນັ້ນ ກໍເວົ້າຊ່ຳນັ້ນແຫຼະ ເຖິງວ່າຄວາມຈິງແລ້ວບໍ່ແມ່ນ ພີ່ນ້ອງ. ບໍ່ແມ່ນແຕ່ເທົ່ານັ້ນນະ. ພຽງແຕ່ເຮົາມາເຫັນ ຖາມໄປຄືນຫຼັງ ພໍ່ແມ່ເຮົາມາແຕ່ໃສ? ມາແຕ່ອີ່ຕາ ອີ່ນາຍ ອີ່ປູ່ ອີ່ຍ່າ ປູ່ຍ່າເຮົາໄດ້ມາແຕ່ໃສ? ຄືນຫຼັງໄປກໍເລີຍບໍ່ຮູ້ຈັກບັດນີ້ນະ. ສະນັ້ນກໍເລີຍເວົ້າວ່າເກີດຈາກພໍ່ຈາກແມ່. ສະນັ້ນຈຶ່ງມີໃນພະຄຳພີວ່າ ອົງພະບິດາ ບໍ່ມີອົງພະມານດາເດີ້ ສຳລັບຄຣິສຕຽນນະ. ໃນພະຄຳພີບໍ່ມີອົງພະບິດາ ບໍ່ມີອົງພະມານດາ. ແມ່ນອົງພະບິດາເປັນພະຜູ້ສ້າງມະນຸດຂຶ້ນມາໃນໂລກນີ້. ສະນັ້ນຈັ່ງວ່າ ພະບິດານັ້ນແຫຼະເປັນທຳມະ. ທຳມະນະເປັນສິ່ງ ເປັນຜູ້ສ້າງສາລະພັດສິ່ງຂຶ້ນມາໃນໂລກນີ້. ສະນັ້ນຈັ່ງວ່າ ທຳມະຈຶ່ງເປັນຊີວິດຂອງມະນຸດ ຂອງທຸກຄົນ. ລ້ວນແລ້ວ ລວມທັງສັດສາວາສິ່ງ ຕົ້ນໄມ້ຕົ້ນຕອກທີ່ເກີດຂຶ້ນມາບົນໂລກນີ້ນະ ເກີດດ້ວຍທຳມະ ພີ່ນ້ອງ. ແມ່ນ ຂອບຄຸນພະເຈົ້າ ພີ່ນ້ອງ. ບໍ່ແມ່ນຈະເກີດມາ ດ້ວຍລຳພັງຂອງມັນເອງເດ້. ຕົ້ນໄມ້ເດ້ ຄັນວ່າເກີດຈາກພໍ່ຈາກແມ່ ຕົ້ນໄມ້ມີພໍ່ບໍ່ ມີແມ່ບໍ່? ກໍມີເດ້ ຕົ້ນເດີມຂອງມັນແຫຼະ ມີໃນ ມີນັ້ນ ພືດພັນທັນຍາຫານ ເພິ່ນວ່າ. ແຕ່ຄວາມຈິງແຫຼະ ແມ່ນພະເຈົ້ານັ້ນສ້າງຂຶ້ນມາ. ສະນັ້ນພະເຈົ້າຄືພະທຳ ພະທຳມະ ທຳມະນະເປັນຊີວິດທຸກຢ່າງ. ເປັນອັນນັ້ນ. ສະນັ້ນຈຶ່ງວ່າ ມື້ນີ້ຜູ້ຂ້າຈຶ່ງບອກທຳມະເປັນຊີວິດ. ແຕ່ໃຫ້ທຸກຄົນຈຳເອົາໄວ້ນະ ວ່າຊີວິດເຮົາທຸກວັນນີ້ ເກີດໄດ້ໃຫຍ່ມາຍ້ອນພະທຳ ຍ້ອນພະທຳຂອງພະເຈົ້າ. ຈະຢູ່ດີມີແຮງ ຈະເປັນຫຍັງກໍແລ້ວ ເຈັບໄຂ້ໄດ້ພະຍາດ ໃຫ້ນຶກເຖິງທຳມະ ຜູ້ທີ່ຊົງສ້າງເຮົາຂຶ້ນມານະ. ສະນັ້ນເຮົາສ້າງ ທຳມະສ້າງເຮົາຂຶ້ນມານະ. ແລະເມື່ອວ່າເຮົາເປັນຫັ້ນເປັນນີ້ ເຮົາຈະມາດັດແປງເອົາຊີວິດຂອງເຮົານີ້ ໃຫ້ໄປຕາມຮູບຕາມຮອຍແນວນັ້ນແນວນີ້ນະ ມັນເປັນໄປໄດ້ຍາກ ພີ່ນ້ອງ. ເພາະວ່າພະເຈົ້າສ້າງເຮົາຂຶ້ນມາ ສ້າງດ້ວຍລິດເດດ ແລະ ອຳນາດຂອງພະອົງ. ແຕ່ເຮົາຈະມາດັດແປງເມື່ອເວລາມັນເປັນນັ້ນເປັນນີ້ຂຶ້ນມາ ມັນກໍລຳບາກຫັ້ນນະ. ມັນເປັນປະເດດດັດແປງໄດ້ ແຕ່ມັນບໍ່ຄືເກົ່ານະ. ຕັດຂານະ ເຈັບຂາກໍຕັດຂາອອກ ເອົາຂາທຽມມາໃສ່ກໍບໍ່ຄືເກົ່າ ພີ່ນ້ອງ. ຕັດມືຕັດແຂນ ມີຫຍັງກໍແລ້ວແຕ່ ຜ່າຫົວໃຈ ເອົາຫົວໃຈຜູ້ອື່ນມາໃສ່ກໍບໍ່ຄືເກົ່ານະ. ເພາະວ່າສິ່ງທີ່ສ້າງຂຶ້ນມາ ສ້າງຂຶ້ນມາດ້ວຍແມ່ນຫຍັງ? ອະພິນິຫານ. ຄັນເວົ້າເຮົາກໍ ຄັນມີຫຍັງເກີດຂຶ້ນມາ ເພິ່ນເປັນໂດຍອອໂຕເມຕິກ ເພິ່ນວ່າ. ສະນັ້ນພະເຈົ້າສ້າງຂຶ້ນມາດ້ວຍລິດເດດອຳນາດຂອງພະອົງ. ສະນັ້ນທຸກສິ່ງເກີດຂຶ້ນມາຕາມພະປະສົງຂອງພະເຈົ້າ ເພາະພະເຈົ້າເປັນທຳມະ. ທຳມະໄດ້ຊົງສ້າງສາລະພັດສິ່ງຂຶ້ນມາ ເປັນຮູບເປັນຮ່າງ ເປັນຕົນເປັນໂຕ ເປັນສິ່ງຫຼາຍຢ່າງນະ. ຫຼັງຈາກສ້າງຄົນ ສ້າງສັດ ສ້າງຫຍັງຂຶ້ນມາໃນໂລກນີ້ແລ້ວ ໃນປະຖົມມະການບົດທີ 1 ພີ່ນ້ອງ ພະເຈົ້າໄດ້ສ້າງສາລະພັດສິ່ງຂຶ້ນມາໃນໂລກນີ້. ທຸກສິ່ງທີ່ພະເຈົ້າສ້າງຂຶ້ນມາ ບໍ່ມີຈັກຢ່າງທີ່ພະເຈົ້າບໍ່ພໍພະໄທນະ ພໍພະໄທໝົດນະ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ສະນັ້ນເມື່ອເຮົາເກີດຂຶ້ນມາ ເຮົາມາແລ້ວ ໂອ້ ມັນດຳ ມັນກ່ຳ ມັນໜ້າກ່ຳ ໜ້າດຳ ໜ້າບໍ່ຂາວ ຈັ່ງຊັ້ນຈັ່ງຊີ້ ຫູດັງບໍ່ຍາວກໍໄປແປງໃຫ້ມັນຍວງມັນຍົງຂຶ້ນມານະ. ໝາຍຄວາມພະເຈົ້າພໍພະໄທບໍ່? ບໍ່ ບອກໂດຍ ບອກຈິງເລີຍນະ. ສິ່ງເຫຼົ່ານີ້ພະເຈົ້າບໍ່ພໍພະໄທ ເພາະພະເຈົ້າພໍພະໄທໃນສິ່ງທີ່ພະອົງຊົງສ້າງຂຶ້ນມາ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ນອກເໜືອຈາກທີ່ພະອົງສ້າງຂຶ້ນມາແລ້ວ ພະອົງບໍ່ພໍພະໄທ ແຕ່ຖືກໃຈມະນຸດ ພີ່ນ້ອງ. ສະນັ້ນ ຈັ່ງນີ້ຈັ່ງວ່າ ພະທຳນະມັນເປັນຊີວິດຢູ່ແລ້ວນະ ເຮົາຈະມາປ່ຽນແປງຊີວິດຂອງມັນ ຂອງສິ່ງເຫຼົ່ານັ້ນໃຫ້ເປັນໄປໃນຕາມທີ່ເຮົາຄິດ ຄວາມປາດຖະໜາຂອງເຮົາ ມັນກໍເປັນໄປໄດ້ ແຕ່ບໍ່ຖືກຕ້ອງຕາມພະປະສົງຂອງພະເຈົ້າ ເພາະພະເຈົ້າໄດ້ສ້າງມັນຂຶ້ນມາແນວນັ້ນ. ແຕ່ວ່າສ້າງຜູ້ເຕ້ຍນີ້ກໍໄດ້ ຊິສູງໄດ້ບໍ່? ມັນບໍ່ໄດ້ ເພາະໂຕນີ້ຕັດຕໍ່ບໍ່ໄດ້ນະ. ແຕ່ເອົາຕັ້ງຂຶ້ນມາໃຫ້ງ່ອຍໄດ້ຢູ່ ພໍພຽງໝູ່. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າທຸກສິ່ງບົນໂລກນີ້ນະ ບໍ່ໄດ້ເກີດມາຈາກໃສ ເກີດມາຈາກພະທຳຂອງພະເຈົ້າ. ສະນັ້ນເຮົາເກີດຂຶ້ນມາກໍດ້ວຍ ມະນຸດທຸກຄົນເກີດຂຶ້ນມາໂດຍພະທຳນັ້ນ ຈາກພະເຈົ້າສ້າງຂຶ້ນມານະ. ສະນັ້ນຫຼາຍຄົນເຂົາເຈົ້າຕົວະວ່າເກີດຈາກພໍ່ຈາກແມ່ ທັງໆທີ່ວ່າໂຕເອງກໍຍັງບໍ່ຮູ້ວ່າໂຕເອງເກີດມາແຕ່ໃສນະ. ສະນັ້ນພີ່ນ້ອງຈຳເອົາໄວ້ນະ ເຮົາເກີດມາຈາກພະເຈົ້າ ພະເຈົ້າໄດ້ສ້າງເຮົາຂຶ້ນມານະ. ທຸກຢ່າງແມ່ນມາຈາກພະເຈົ້າ. ອາດາມເອວາເກີດຂຶ້ນມາມະນຸດຄູ່ທຳອິດຢູ່ໃນໂລກນີ້ນະ ແຕ່ພະເຈົ້າສ້າງຜູ້ຊາຍກ່ອນ. ຫຼັງຈາກຫັ້ນຈຶ່ງໄດ້ສ້າງຜູ້ຍິງຕາມຫຼັງ ດ້ວຍເນື້ອໜັງ ແລະ ຮ່າງກາຍຂອງຜູ້ຊາຍນັ້ນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງເຮັດໃຫ້ເຮົາມີພໍ່ມີແມ່ ມີຍາດຕິໂກໂຫຕິກາມາທຸກວັນນີ້ ກໍເພາະມະນຸດຄູ່ທຳອິດທີ່ພະເຈົ້າໄດ້ສ້າງເຂົາເຈົ້າຂຶ້ນມານະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ພືດພັນທັນຍາຫານທີ່ພະເຈົ້າສ້າງຂຶ້ນມາໃນໂລກນີ້ ກໍພະເຈົ້າໄດ້ສ້າງຂຶ້ນມາດ້ວຍລິດເດດ ແລະ ອຳນາດຂອງພະເຈົ້າ ເພື່ອເຮັດຂຶ້ນມາເພື່ອລ້ຽງສັດສາວາສິ່ງ ລ້ຽງງົວ ລ້ຽງຄວາຍ ລ້ຽງມະນຸດຕ່າງໆຂຶ້ນມາໃນໂລກ ທີ່ພະເຈົ້າໄດ້ຊົງສ້າງຂຶ້ນມາແລ້ວ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າມະນຸດທຸກຄົນ ເຮົາຈະປາສະຈາກພະທຳຢູ່ ທີ່ປາສະຈາກພະທຳຂອງພະເຈົ້າບໍ່ໄດ້. ສະນັ້ນທີ່ເຮົາ ຊີວິດຂອງເຮົາຕ້ອງເອົາທຳມະ ເອົາພະຄຳພີ ທີ່ພະຄຳຂອງພະເຈົ້າມາລ້ຽງຊີວິດຂອງເຮົາທຸກວັນ ໃຫ້ເຮົາມີຊີວິດຢູ່. ບໍ່ມີສິ່ງອື່ນໃດຊິມາລ້ຽງມະນຸດໄດ້ນອກຈາກທຳມະ. ເຂົ້າປາອາຫານກໍມີຢູ່ ແນວຢູ່ແນວກິນກໍມີຫຼາຍ ແຕ່ມັນບໍ່ສາມາດຈະເຮັດໃຫ້ຊີວິດຂອງພວກເຮົາຍືນຍົງຄົງຢູ່ໄປທັງໂລກນີ້ ແລະ ໂລກໜ້າ. ສະນັ້ນອາຫານການກິນເຮັດໃຫ້ເຮົາຈະເລີນຮັ່ງມີ ອຸດົມສົມບູນໃນໂລກນີ້ນະ ແຕ່ຂາດທຳມະມື້ໃດນະ ໂລກໜ້ານະ ບໍ່ມີຫວັງພີ່ນ້ອງ. ໜ້າເສຍດາຍພີ່ນ້ອງ ຜູ້ທີ່ຈາກໂລກນີ້ໄປໂດຍທີ່ບໍ່ຮູ້ຈັກກັບພະເຈົ້ານະ ເຂົາໄປເຂົາບໍ່ຈັກບ່ອນໄປ ຢູ່ໃສບໍ່ຈັກນະ ບໍ່ເຫັນບ່ອນໄປ ແລ້ວກໍບໍ່ ມີແຕ່ວ່າຄິດວ່າຈະໄດ້ມານະ ຈະໄດ້ກັບມາໃນໂລກນີ້. ຕາຍໄປແລ້ວຈະກັບມາເກີດອີກ ບໍ່ມີໂອກາດພີ່ນ້ອງ ຢ່າຫວັງເຖີດ. ເພາະວ່າໃນພະຄຳພີບອກວ່າມະນຸດເກີດມາເທື່ອດຽວ ບໍ່ໄດ້ເກີດສອງເທື່ອໃດ ເກີດເທື່ອດຽວ ຕາຍສອງເທື່ອພີ່ນ້ອງ. ຕາຍເນື້ອກາຍ ແລະ ຕາຍຝ່າຍວິນຍານອີກ. ເອເມນ. ຂອບຄຸນພະເຈົ້າ ພະເຈົ້າເວົ້າຈິງພີ່ນ້ອງ. ສະນັ້ນພວກເຮົາເກີດຂຶ້ນມາໃນໂລກນີ້ ຈຶ່ງອາໄສຄວາມຮູ້ຈັກເຂົ້າໃຈໃນເລື່ອງທຳມະ. ທຳມະນະມັນເປັນຊີວິດຂອງເຮົາ ຂອງທຸກຄົນ. ສັດສາວາສິ່ງ ແຕ່ຜູ້ຂ້າຄິດວ່າສັດນົກມັນກໍຍັງຮູ້ຈັກນະ. ເປັນຫຍັງວ່ານົກມັນຮູ້ຈັກວ່າ ມັນຮູ້ຈັກເລື່ອງວ່າ ມັນກໍມີສິນມີທຳຄືກັນນະ ຮູ້ຈັກທຳມະ. ເພາະເມື່ອໃດຄືຄິດວ່າມັນໄດ້ລູກນະ ມັນມີຮັງ. ເມື່ອໃດມະນຸດເຮົາໄປຈັບລູກມັນນະ ມັນບໍ່ມາຫາລູກມັນເລີຍນະ ນົກນະ. ມັນວ່າມະນຸດມັນບາບ ມັນວ່າ. ແຕ່ລູກມັນທີ່ມະນຸດຖືກຈັບໄປ ຖືກບາຍດ້ວຍມະນຸດນະ ມັນເປັນບາບນະ ມີມົນທິນ ແລ້ວມັນບໍ່ມາໃກ້ນະພີ່ນ້ອງ. ອັນນີ້ແຫຼະພີ່ນ້ອງ ເຂົ້າໃຈນະ. ສະນັ້ນຈຶ່ງວ່າທຸກສິ່ງເກີດຂຶ້ນມານີ້ ບໍ່ມີສິ່ງໃດທີ່ເປັນມາໂດຍທີ່ບໍ່ໄດ້ມາຈາກພະທຳພະເຈົ້າ. ສະນັ້ນຈົ່ງຍຶດຖືຄຳສັ່ງ ຄຳສັ່ງສອນທີ່ທ່ານໄດ້ຍິນ ທີ່ທ່ານໄດ້ຟັງຈາກຜູ້ປະກາດພະທຳ ຫຼືກໍແລ້ວແຕ່. ເຖິງທ່ານເວລານີ້ບໍ່ເຊື່ອພະເຢຊູຄຣິດ ບໍ່ເຊື່ອພະເຈົ້ານະ ທ່ານເຊື່ອແນວອື່ນ ຖ້າທ່ານໄດ້ຍິນນະ ໃຫ້ຈົດຈຳເອົາໄວ້ນະ. ພວກເຮົາປະກາດດ້ວຍຄວາມຫວັງດີ ຫຼາຍຄົນປະກາດເລື່ອງພະເຢຊູຄຣິດ ເລື່ອງຂອງພະເຈົ້າ ດ້ວຍຄວາມຫ່ວງ ເປັນຫ່ວງ ຄິດເຖິງ ແລະ ຫວັງຢາກໃຫ້ທຸກຄົນໄດ້ລອດໄດ້ພົ້ນ ໄດ້ພົບກັບ ດິນແດນແຫ່ງອະມະຕະ ພະລາຊະວັງທີ່ມີຊີວິດຂອງພະເຈົ້າ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງໃນສຸພາສິດບົດທີ 4 ຂໍ້ທີ 13 ຈຶ່ງກ່າວວ່າ ນີ້ແຫຼະເປັນຄຳທີ່ບອກໄວ້ໃນສຸພາສິດ ໃຫ້ເຮົາຍຶດຖືສິ່ງທີ່ເຮົາຮູ້ ສິ່ງທີ່ເພິ່ນປະກາດໃຫ້ຟັງ ແມ່ນເລື່ອງຈິງນະ. ຫຼາຍເທື່ອນີ້ ໃຜເປີດຂຶ້ນມາໃນເຟສບຸກນະ ໂອ້ ພວກນີ້ເວົ້າບ້າໆບໍໆໄປເຊື່ອຜູ້ວ່ານະ ບໍ່ແມ່ນ ເຂົ້າໃຈເອົານະ. ສິ່ງທີ່ຄົນຜູ້ນັ້ນເວົ້າ ເຂົາວ່າເລື່ອງບ້າໆບໍໆ ກໍແມ່ນຄົນທີ່ເວົ້ານັ້ນ ເຂົາເປັນບ້ານະພີ່ນ້ອງ. ຈິດບໍ່ເຕັມນະ ບໍ່ເຂົ້າໃຈທີ່ມາຂອງຕົວເອງ ບໍ່ເຂົ້າໃຈສິ່ງທີ່ສ້າງເຮົາຂຶ້ນມານະ. ສະນັ້ນເຂົາຈຶ່ງເອີ້ນວ່າບ້າໆບໍໆນະ. ສະນັ້ນເພາະວ່າເຂົາກໍເປັນບ້າຢູ່ນະ. ສະນັ້ນໃນສຸພາສິດຈຶ່ງບອກໃຫ້ທຸກຄົນໃຫ້ໄດ້ເຂົ້າໃຈວ່າ ວັນນີ້ນະ ຖ້າພີ່ນ້ອງໄດ້ຍິນ ຖ້າພີ່ນ້ອງເຂົ້າໃຈນະ ພີ່ນ້ອງໄດ້ເຫັນ ເຂົາຂຽນໄວ້ນຳຖະໜົນຫົນທາງ ນຳປ້າຍຕ່າງໆ ເຂົາບອກວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນ. ພະເຢຊູມາບັງເກີດແລ້ວ ໂດຍສະເພາະໃນປະເທດນີ້ນັ້ນ ທຸກຖະໜົນຫົນທາງນະ ຂຽນນຳຈອກແຈ ຂອບແຄແຈຮົ້ວຕ່າງໆ ຂ້າງໂບດຂ້າງວິຫານ ເຂົາບອກວ່າພະເຢຊູມາບັງເກີດແລ້ວນະ. ພະເຢຊູເປັນພະຜູ້ໂຜດໃຫ້ພົ້ນ ທົ່ວໄປເລີຍພີ່ນ້ອງ. ໃຫ້ຈຳເອົາໄວ້ນະ. ສະນັ້ນໃນພະທຳພະຄຳພີ ສຸພາສິດບົດທີ 4 ຂໍ້ 13 ນີ້ ພີ່ນ້ອງ ຄຳພີເປີດໄປນຳກັນນະ. ບອກວ່າ ເພິ່ນວ່າ ຈົ່ງຍຶດຖືຄຳສັ່ງສອນໄວ້ໃຫ້ໝັ້ນຄົງ ແລະ ຢ່າປ່ອຍໄປ, ຈົ່ງຖືຮັກສາໄວ້ ເພາະຄຳສັ່ງສອນນັ້ນເປັນຊີວິດຂອງເຈົ້າ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງສັນລະເສີນພະເຈົ້າ, ຂອບຄຸນສຳລັບພະວັດຈະນະຂອງພະເຈົ້າ, ຂອບຄຸນພະທຳທີ່ຊົງສ້າງໝູ່ຂ້ານ້ອຍຂຶ້ນມາເປັນມະນຸດ ເປັນຮູບເປັນຮ່າງ ໄດ້ເຂົ້າໃຈຊີວິດປະຈຳວັນຂອງໝູ່ຂ້ານ້ອຍ, ແຕ່ຫຼາຍຄົນບໍ່ໄດ້ຮູ້ຈັກພະເຈົ້າ. ຂອບຄຸນສຳລັບທຸກສິ່ງທີ່ພະອົງຊົງບັນດານໃຫ້ຫຼາຍຄົນຈຳນວນໜຶ່ງທີ່ໄດ້ຮູ້ຈັກພະອົງ, ໄດ້ປະກາດພະນາມຂອງພະອົງ. ຂໍພະນາມຂອງພະເຈົ້າ ຈົ່ງສະຖິດຢູ່ກັບທຸກຄົນທີ່ໄດ້ຍິນໄດ້ຟັງ. ຂໍການຊົງອະໄພບາບຂອງມະນຸດໂລກ ເກີດແກ່ຜູ້ທີ່ເຂົ້າໃຈ ແລະ ຮັບເອົາພະນາມພະເຢຊູຄຣິດມາເປັນພະຜູ້ໂຜດໃຫ້ພົ້ນ ໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ ພີ່ນ້ອງ. ນີ້ແຫຼະພີ່ນ້ອງ ໃຫ້ຈົດຈຳເອົາໄວ້ນະ ຈື່ໄວ້ນະ. ຢ່າລືມນະ ຫຼັງຈາກອຳລາ ຫຼັບຕາລາໂລກນີ້ໄປແລ້ວນະ ພະເຈົ້າຖາມ ເຈົ້າໄດ້ຍິນບໍ່? ເຂົາເຈົ້າປະກາດພະທຳຈາກຄຣິສຕະຈັກລາວ New Beginning Laotian Baptist Church. ໂອ້ ບໍ່ຮູ້ຈັກເລີຍບໍ່? ອັນນີ້ຄືດວງຊວຍນະ ໃນຊີວິດຈິດວິນຍານຂອງເຮົາ ຖືວ່າເປັນຊວຍຄັ້ງທີສອງນະພີ່ນ້ອງ ທີ່ວ່າຕອບວ່າບໍ່ໄດ້ຍິນນະ. ເອເມນ ຂອບຄຸນພະເຈົ້າ. ສະນັ້ນພີ່ນ້ອງມີເຟສບຸກ ມີອອນລາຍ ຜູ້ໃດມີ ຜູ້ໃດໄດ້ເຫັນ ໃຫ້ກົດໄລກົດແຊໄປນີ້ພີ່ນ້ອງ ໃຫ້ທຸກຄົນ. ຖ້າພີ່ນ້ອງກົດໄລກົດແຊ ກໍຖືວ່າພີ່ນ້ອງປະກາດເລື່ອງຂອງພະເຈົ້າ ເລື່ອງຂອງພະເຢ ບໍ່ແມ່ນປະກາດຂອງຜູ້ເວົ້ານີ້ໃດ ປະກາດເລື່ອງພະຄຳຂອງພະເຈົ້າໄປຫາທຸກຄົນພີ່ນ້ອງ. ຫຼາຍຄົນວ່າບໍ່ຢາກສົ່ງກົດແຊໃຫ້ດອກ ຜູ້ນີ້ມັນເຕ້ຍໂພດຊັ້ນຕິ ມັນຂີ້ຮ້າຍ ຫຍັງກໍແລ້ວແຕ່ພີ່ນ້ອງ. ແຕ່ຢ່າລືມນະ ກົດໄລກົດແຊ ສົ່ງໄປຫາທຸກຄົນ ເພື່ອໃຫ້ພະຄຳຂອງພະເຈົ້າໄປເຖິງ ເພາະວ່າພະຄຳຂອງພະເຈົ້າ ຄຳສັ່ງສອນທີ່ໃນພະວັດຈະນະຂອງພະເຈົ້ານີ້ເປັນຊີວິດ. ເອເມນ ຂອບຄຸນພະເຈົ້າ ເພາະວ່າພະທຳນະເປັນພະເຈົ້ານະ ພະທຳນະເປັນຊີວິດນະພີ່ນ້ອງ. ພະທຳໄດ້ເກີດມາເປັນມະນຸດນະ ຄືເກີດເປັນອົງພະເຢຊູຄຣິດ. ເອເມນ ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າໃນພະທຳ ໂຢຮັນບົດທີ 1 ຂໍ້ທີ 1 ວ່າ ເມື່ອຕົ້ນເດີມນະ ພະທຳນັ້ນຊົງເປັນຢູ່ແລ້ວ, ພະທຳນັ້ນຊົງສະຖິດຢູ່ກັບພະເຈົ້າ, ພະທຳນັ້ນແຫຼະຊົງເປັນພະເຈົ້າ. ເອເມນ. ຂອບຄຸນພະເຈົ້ານີ້ລະພີ່ນ້ອງ. ພະທຳໄດ້ຊົງເປັນພະເຈົ້າ, ພະທຳໄດ້ສ້າງສາລະພັດສິ່ງຂຶ້ນມາ, ສ້າງມະນຸດ, ສ້າງສາລະພັດສິ່ງຂຶ້ນມາໃຫ້ມີຊີວິດຢູ່. ແມ້ແຕ່ລົມຫາຍໃຈນີ້ ບໍ່ມີໃຜເອົາໃຫ້ດອກພີ່ນ້ອງ. ເອົາບັ້ງແກັດໃສ່ກະຖອດອອກກະຕາຍໝັບພີ່ນ້ອງ. ບໍ່ເຫຼືອນີ້ເສັດບໍ່ກອງດອງນີ້ພີ່ນ້ອງເອີຍ. ແຕ່ວ່າເຮົາຢູ່ໄດ້ທຸກວັນນີ້ ປາສະຈາກບັ້ງແກັດ ປາສະຈາກບັ້ງອົກຊີເຈນຕ່າງໆ ກໍເພາະວ່າພະເຈົ້າໄດ້ຊົງປະທານລົມຫາຍໃຈນີ້ ເອົາຊີວິດໃຫ້ເຮົານະ. ສະນັ້ນຈຶ່ງວ່າ ພະທຳຈຶ່ງເປັນຊີວິດ. ບໍ່ມີຈັກຢ່າງທີ່ເກີດມາຈາກແນວອື່ນແນວນັ້ນແນວນີ້ ທີ່ບໍ່ໄດ້ເກີດຈາກພະທຳ. ສະນັ້ນຈຶ່ງວ່າທຸກສິ່ງສາລະພັດຢູ່ໃນໂລກເກີດຈາກພະທຳຂອງພະເຈົ້າ, ຈາກພະເຈົ້າ. ເອເມນ. ຂອບຄຸນ. ຜູ້ໃດປະຕິເສດພະທຳຂອງພະເຈົ້າ ຜູ້ນັ້ນຕາຍນະພີ່ນ້ອງ. ປະໝາດກຽດຕິຄຸນ, ບາງຄົນວ່າປະໝາດພໍ່ປະໝາດແມ່ ເພິ່ນວ່າຕາຍໄດ໋ ເພິ່ນວ່າ. ເຈົ້າປະໝາດພະເຈົ້ານະ ກໍຕາຍນະ, ຕາຍໄປຈະໄປຕົກນະລົກນະພີ່ນ້ອງ. ຂອບຄຸນພະເຈົ້າພີ່ນ້ອງ. ອະທິຖານເພື່ອໄຊສົມພອນ ລູກທ່ານໄກສອນນະ. ຫຼັງຈາກສະພາອະນຸມັດຫ້າມບໍ່ໃຫ້ປະເທດຊາດອ່ານພະຄຳພີ ບໍ່ພໍທິດໜຶ່ງສອງທິດກໍມາກໍຕາຍໝັບ. ແມ່ນ ຂອບຄຸນພະເຈົ້າ. ຕໍ່ໄປໃຜອີກທີ່ປະຕິເສດພະວະຈະນະຂອງພະເຈົ້ານະ? ບໍ່ໃຫ້ຄົນທັງປະເທດນະຮູ້ຈັກພະຄຳພີນະ ເປັນໂທດເຖິງຕາຍ ເພິ່ນວ່າ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຍັງໃຜອີກແຫຼະ? ຜູ້ໃດທີ່ປະຕິເສດຕໍ່ສູ້ກັບພະເຈົ້າ ຕໍ່ສູ້ກັບທຳມະ ຄົນນັ້ນຈະຕ້ອງມີໂທດເຖິງຕາຍ. ນີ້ແຫຼະພີ່ນ້ອງ. ສະນັ້ນເຮົາປະຕິເສດເລື່ອງພະເຈົ້ານະ. ພະທຳນັ້ນແຫຼະຊົງເປັນພະເຈົ້າພີ່ນ້ອງ. ຫຼາຍຄົນ ໂອ້ ທຳມະເດ້ ທຳມະບໍ່ແມ່ນພຸດໂທ ທຳໂມ ສັງໂຄ ນະໂມຕັດສະ ຫຍັງຄືຫັ້ນເດ້ພີ່ນ້ອງ. ທຳມະຄືພະເຈົ້ານະ. ຄຳສັນລະເສີນຕ່າງໆ ເປັນເລື່ອງຂອງມະນຸດນະ ແຕ່ການທີ່ເຊື່ອຖື ແລະ ນັບຖືພະເຈົ້າຕ່າງຫາກນະ. ຖ້າທ່ານບໍ່ເຊື່ອພະເຈົ້າ ທ່ານຈະເວົ້າຫຍັງໄປກໍແລ້ວແຕ່ ຊິລາກຜາຍຂາວ ຊິລາກຜາຍດຳ ຊິລາກຫຍັງໄປກໍແລ້ວ ຈູງໄປກໍຈູງໄປໂລດນະ ບໍ່ເຖິງສະຫວັນພີ່ນ້ອງ. ສະນັ້ນຈຶ່ງວ່າພວກເຮົາ ເພາະວ່າພະເຈົ້າ ເພາະພະທຳຊົງເປັນ ເມື່ອຕົ້ນເດີມນະ ພະທຳຊົງສະຖິດຢູ່ກັບພະເຈົ້າ. ຂອບຄຸນພະເຈົ້າ. ຕັ້ງໃດມານະ ແຕ່ດົນກ່ອນໂລກເກີດນະ ພະເຈົ້າມີຢູ່ນະ. ກ່ອນແຜ່ນດິນເກີດໃນໂລກ ມະນຸດໃນໂລກນະ ມີພະເຈົ້າແລ້ວນະ. ບໍ່ແມ່ນວ່າພະເຈົ້າຫາກໍມີມາ ເມື່ອເວລາມາສ້າງໂບດນະມັດສະການພະເຈົ້າຊື່ ບໍ່ແມ່ນ. ພະເຈົ້າມີກ່ອນສາລະພັດສິ່ງທີ່ເກີດຂຶ້ນມາໃນໂລກ. ແຕ່ລະພະທຳຈຶ່ງເປັນເຫດໃຫ້ເຮົາມີຊີວິດຢູ່ນະ. ປາສະຈາກພະທຳນະ ເຮົາບໍ່ມີຊີວິດ ເຮົາບໍ່ມີລົມຫາຍໃຈນະ. ຜູ້ຂ້າຫຼາຍເມື່ອ 20 30 20 ກວ່າປີຜ່ານມາ ກ່ອນຜູ້ຂ້າມາຢູ່ໃນບ່ອນນີ້ນະ ຫຼາຍຄົນຢູ່ໃນບ່ອນເມືອງທີ່ຜູ້ຂ້າຢູ່ ເພິ່ນໄປໃຫຍ່ ໄປໃຫ້ຍາຄູຕໍ່ຊີວິດໃຫ້ຢູ່ພຸ້ນ ຊິກາໂກພຸ້ນ. ຫຼັ່ງໄປເປັນແຖວນະ. ໃນທີ່ສຸດມາ ຜູ້ຕໍ່ຊີວິດຫັ້ນຕາຍຄໍລໍ ບາດນີ້ໄປໃສລະບາດນີ້? ມັນບໍ່ແມ່ນໃຜຊິມາຕໍ່ຊີວິດໃຫ້ກັນໄດ້ນະ. ຊິແມ່ນສາຍຍາວສາຍສັ້ນແມ່ນຫຍັງກໍແລ້ວແຕ່ ເຜິ້ງນ້ອຍທຽນໃຫຍ່ ບໍ່ສາມາດເຮັດໃຫ້ຊີວິດຂອງພວກເຮົາຍືນຍາວໄປໄດ້ ເພາະວ່າຊີວິດນີ້ເກີດຈາກພະທຳ ເກີດຈາກພະເຈົ້າ. ພະເຈົ້າໄດ້ສ້າງໃຫ້ມະນຸດມີຊີວິດນະ ເປັນແນວນັ້ນ. ແຕ່ວ່າເມື່ອຕົ້ນເດີມ ພະທຳຊົງສະຖິດຢູ່ກັບພະເຈົ້າ, ພະເຈົ້າໄດ້ຊົງສ້າງສາລະພັດສິ່ງຂຶ້ນໂດຍພະທຳ. ເອເມນ. ຂອບຄຸນພະເຈົ້າ. ພະເຈົ້າໄດ້ສ້າງສາລະພັດສິ່ງຂຶ້ນມາໂດຍພະທຳ ພີ່ນ້ອງ. ສະນັ້ນຈຶ່ງວ່າພະທຳກໍເປັນຊີວິດຂອງເຮົາ ຄືໃນພະທຳສຸພາສິດບົດທີ 4 ຂໍ້ 13 ວ່າ ຄຳສັ່ງສອນນັ້ນເປັນຊີວິດຂອງເຈົ້າ. ເວົ້າເຖິງຜູ້ຟັງທັງຫຼາຍນະ ລວມທັງຜູ້ຂ້າດ້ວຍ ເປັນຊີວິດຂອງເຮົານະ. ພະເຈົ້າເປັນຊີວິດຂອງເຮົານະ. ຂາດພະເຈົ້າເມື່ອໃດ ພະເຈົ້າບໍ່ເອົາເຮົາເມື່ອໃດ ຢູ່ໃນໂລກນີ້ຕາຍເບິດເລີຍ ພີ່ນ້ອງ. ເສັດນະ. ສະນັ້ນຈຶ່ງວ່າ ເຮົາຕ້ອງເຊື່ອພະເຈົ້າ ຢູ່ນະມັດສະການພະເຈົ້າ ເພາະພະເຈົ້າສ້າງສາລະພັດສິ່ງທັງປວງຂຶ້ນມາໂດຍທຳມະນັ້ນແຫຼະ. ໃນບັນດາສິ່ງທີ່ເປັນມານີ້ ບໍ່ມີຈັກສິ່ງເປັນມາໂດຍນອກຈາກພະທຳ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ບໍ່ມີດອກ ພີ່ນ້ອງ. ພໍ່ແມ່ຂອງເຮົານະ ປູ່ຍ່າຕາຍາຍນະ ເປັນຫຍັງຈັ່ງວ່າເພິ່ນຈັ່ງໃຫ້ຄິດເຖິງພໍ່ ຄິດເຖິງແມ່ ຄິດເຖິງຕາ ຄິດເຖິງນາຍ ຮັກພໍ່ຮັກແມ່ ເຄົາລົບພໍ່ເຄົາລົບແມ່ ເພາະວ່າເຄົາລົບການຊົງສ້າງຂອງພະເຈົ້າ ຕໍ່ຈາກບັນພະບຸລຸດຄູ່ທຳອິດມາຈົນເຖິງເຮົາ ໃຫ້ຄິດເຖິງພະເຈົ້ານະ ພີ່ນ້ອງ. ສະນັ້ນທ່ານທີ່ເກີດຂຶ້ນມາໃນໂລກນີ້ ມີລູກມີຫຼານ ມີຫຼາຍສິ່ງຫຼາຍຢ່າງທີ່ທ່ານສ້າງຂຶ້ນ ໄດ້ເຮັດມັນຂຶ້ນມາ ເປັນຄູ່ເປັນຄົນ ເປັນລູກເປັນຫຼານຂຶ້ນມາ ທ່ານນຳເຂົາໄປຫາພະເຈົ້າຫຼືຍັງ? ທ່ານເຊື່ອພະເຈົ້າແລ້ວບໍ່? ຍັງບໍ່ທັນໄດ້ເຊື່ອພະເຈົ້ານະ. ແມ້ແຕ່ຄົນມາໃນໂບດກໍຍັງບໍ່ໄດ້ໃຫ້ກຽດພະເຈົ້ານະ ພີ່ນ້ອງ. ຫຼາຍຄົນນະ ພີ່ນ້ອງ ໃຫ້ກຽດທຳມະ ເປັນຈັ່ງຊັ້ນນະ. ເປັນຈັ່ງໃດແຫຼະ? ປະຕິເສດພະຄຳພີ ພີ່ນ້ອງ. ສະນັ້ນຈັ່ງວ່າ ຖ້າພີ່ນ້ອງຍັງເປັນຢູ່ໃນຄຣິສຕະຈັກ ຈົ່ງກັບໄປສຶກສາວິໄນຂອງຄວາມເຊື່ອ ຢູ່ໃນພະທຳອົບພະຍົບບົດທີ 23. ທ່ານຈະເຂົ້າໃຈວ່າວິໄນນີ້ນະ ຈະເຮັດໃຫ້ເຮົາຮູ້ຈັກວ່າພະເຈົ້າຊົງເປັນພະຜູ້ສ້າງເຮົາຂຶ້ນມາ. ສິ່ງໃດທີ່ພະເຈົ້າບໍ່ບອກ ຢ່າໄປເຮັດນະ. ພະບັນຍັດ 2 ບົດທີ 18 ຂໍ້ທີ 20 ພີ່ນ້ອງ. ຫຼາຍຄົນດື້ດັນນະ ປະຕິເສດພະຄຳພີ 2 ຄົນ 2 ທິໂມທຽວ. ອາຈານໂປໂລບອກວ່າຢ່າເຮັດ ຍັງໄປເຮັດ. ອະທິຖານເພື່ອພີ່ນ້ອງເຫຼົ່ານັ້ນນະ ພີ່ນ້ອງ. ເມື່ອເຖິງເວລາແລ້ວ ເຈັບເປັນເອັນອຸ່ນ ເຈັບໄຂ້ໄດ້ພະຍາດ ຕິພະຍາດ ຕິພະເຍົາ ຕິໄປກິນເຂົ້າກິນອາຫານ ກິນຊີ້ນກິນໄຂ່ ຢູ່ເມືອງລາວບໍ່ສະອາດ ເພິ່ນວ່າ ອາຫານບໍ່ສະອາດ. ໂອ້ ເຮັດໃຫ້ເປັນເປ້ຍເປັນລ່ອຍ ເຮັດໃຫ້ມີໄຂ້ນ້ຳໝາກໄຂ່ຫຼັງຕຶງ ເປັນເປ້ຍເປັນລ່ອຍ ເປັນສະໂຕກ ເປັນຫຼອດປາງຕາຍມາ ພີ່ນ້ອງ. ເພາະຫຍັງ? ເຮົາບໍ່ໄດ້ເຂົ້າໃຈນະ ບໍ່ເຄົາລົບ ບໍ່ຖື ບໍ່ໃຫ້ກຽດພະເຈົ້ານະ. ພະເຈົ້າບອກນະ ຜູ້ປະກາດພະທຳໄດ້ບອກໄວ້ໃນພະວັດຈະນະຂອງພະເຈົ້າ ປະຕິເສດ ພີ່ນ້ອງ. ເວົ້າຢູ່ໃນເຟສບຸກນີ້ ຄືປະຕິເສດອີກ ບໍ່ຟັງອີກ. I do what I am ບໍ? ນັ້ນແຫຼະພີ່ນ້ອງ ຕຽມໃຈໄວ້ນະ ຕໍ່ໜ້າການພິພາກສາຂອງພະເຈົ້າ ຢ່າເຖິງວັນນັ້ນເຖາະ. ແຕ່ເມື່ອສຸດທ້າຍພະເຈົ້າໄດ້ພິພາກສາເຮົາກ່ອນເຖິງວັນນັ້ນ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ພະທຳໄດ້ຊົງຊີວິດຢູ່ໃນພະອົງເອງ ແລະ ຊີວິດນັ້ນເປັນຄວາມສະຫວ່າງຂອງໂລກ. ເອເມນ. ຂໍ້ທີ 4 ພີ່ນ້ອງ. ສະນັ້ນຈັ່ງວ່າ ອັນນີ້ແຫຼະຈັ່ງວ່າ ພະທຳນີ້ເປັນຊີວິດ ພະທຳນີ້ເປັນແສງສະຫວ່າງຂອງໂລກ. ຖ້າບໍ່ມີຊີວິດເມື່ອໃດນີ້ບໍ່ມີດອກ. ບໍ່ເຫັນໂລກນີ້ມືດປຶດໆນີ້ພີ່ນ້ອງ. ນັ້ນຈຶ່ງວ່າ ໃນຂໍ້ທີ 20 ພີ່ນ້ອງ ສຸພາສິດບົດທີ 4 ລູກຊາຍຂອງເຮົາເອີຍ ຈົ່ງເອົາໃຈໃສ່ຟັງຖ້ອຍຄຳທັງຫຼາຍຂອງເຮົາ, ຈົ່ງງ່ຽງຫູຟັງຄຳເວົ້າຈາຂອງເຮົາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ລູກເຕົ້າລູກຫຼານອີ່ຫຍັງກໍແລ້ວແຕ່, ອັນນີ້ເວົ້າເຖິງພະເຈົ້າ ບອກເຖິງທຸກຄົນ ໃຫ້ຟັງຖ້ອຍຄຳທັງຫຼາຍຂອງເຮົາ, ຟັງພະວັດຈະນະຂອງພະເຈົ້າ, ອ່ານພະຄຳພີ, ຟັງການເທດສະໜາ ຫຍັງສາລະພັດສິ່ງພີ່ນ້ອງ ທີ່ພີ່ນ້ອງໄດ້ຍິນຢູ່ທຸກວັນນີ້ ຟັງນະ. ຫຼາຍເທື່ອເຮົານັ່ງຢູ່ໃນຊີວິດຂອງພວກເຮົາ ຍັງໄປຟັງເຂົາປ້ອຍເຂົາດ່າ ເຂົາສາບແຊ່ງແບ່ງເວນຢູ່ໃນທີວີນະ ໃນເຟສບຸກ ຢູທູບນະ. ແຕ່ຊ່ອງຂອງວຽງສະຫວັນແຊນແນວນີ້ ປະກາດເລື່ອງຂອງພະເຈົ້າ ບໍ່ເບິ່ງພີ່ນ້ອງ. ບໍ່ ເຂົາດ່າກັນ ເວົ້າກັນຫຍັງ ບໍ່ໄປຫຼັ່ງຫູຫຼັ່ງເບິ່ງຢູ່ນີ້ ມັນບໍ່ມີຊີວິດພີ່ນ້ອງ ອັນນັ້ນນະ. ເຖິງແກ່ຄວາມຕາຍນີ້ພີ່ນ້ອງ. ສະນັ້ນຈຶ່ງວ່າ ມັນບໍ່ມີຊີວິດຊີວາພຽງດອກ. ຈົບແລ້ວກໍຈົບໄປ. ເອົາມາຢູທູບມັນຈັກມີຈັກຊ່ອງ ເອົາມາເບິ່ງໄປ ໂອ້ຍ ບໍ່ມີອັນຊິເບິ່ງແລ້ວ ເພາະວ່າເບິ່ງດູນັ້ນ. ເພິ່ນເບິ່ງໄປໝົດທຸແນວແຫຼະ. ນີ້ບ່ອນພະທຳຂອງພະເຈົ້າ ບ່ອນປະກາດເລື່ອງຂອງພະເຈົ້ານະ ມີເບິດ ບໍ່ເບິ່ງເດ້ພີ່ນ້ອງ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສິ່ງທີ່ມີຊີວິດຢູ່ໃຫ້ມີຊີວິດ ເຂົາເບິ່ງນະ ເຂົາໄປເບິ່ງສິ່ງທີ່ບໍ່ເປັນຊີວິດນະ. ເຖິງບ່ອນເຂົາໂສກ ເພິ່ນກໍໂສກ ເພິ່ນກໍໄຫ້. ເຖິງບ່ອນເຂົາຫົວ ເພິ່ນກໍປ້ອຍກໍດ່າບາດນີ້. ອັນນັ້ນນະ ຄວາມສາບແຊ່ງເກີດຂຶ້ນມາທຸກວິນາທີ. ແຕ່ເຂົາບໍ່ເບິ່ງສິ່ງທີ່ເຮັດໃຫ້ເຂົາມີຊີວິດຢູ່ທຸກວັນນີ້ນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຢ່າໃຫ້ມັນໜີໄປຈາກສາຍຕາຂອງເຈົ້າ. ຂໍ້ທີ 21 ຈົ່ງຮັກສາມັນໄວ້ພາຍໃນໃຈຂອງເຈົ້າ. ເອເມນ. ຂອບຄຸນທີ່ແລະພີ່ນ້ອງ ອ່ານພະວັດຈະນະຂອງພະເຈົ້າ, ຟັງພະທຳຄຳພີ, ຟັງການເທດສະໜາ ໃຫ້ຢູ່ໃນຈິດໃນໃຈຂອງເຮົານະ. ຢ່າເອົາແຕ່ຄຳປ້ອຍຄຳດ່າຂຶ້ນມາວ່າກັນນະ. ຢ່າຟັງໃນສິ່ງທີ່ບໍ່ມີປະໂຫຍດ, ຟັງສິ່ງທີ່ເຮັດໃຫ້ເຮົາມີຊີວິດຢູ່. ເອເມນ. ຂອບຄຸນພະເຈົ້າ. ໃນຂໍ້ທີ 4 ໃນພະທຳໂຢຮັນບອກວ່າ ພະທຳນັ້ນຊົງມີຊີວິດຢູ່ໃນພະອົງເອງ ແລະ ຊີວິດນັ້ນເປັນຄວາມສະຫວ່າງຂອງໂລກ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ພະທຳນີ້ເປັນຊີວິດຢູ່ໃນພະອົງເອງ ແລະ ເປັນແສງສະຫວ່າງຂອງມະນຸດໃນໂລກນີ້ນະ ຂອງໂລກທຸກສິ່ງນະ. ບໍ່ວ່າແຕ່ຕົ້ນໄມ້ຕົ້ນຕອກເດ້ພີ່ນ້ອງ ສາລະພັດສິ່ງ. ຖ້າພະເຈົ້າປັບໃຫ້ອາກາດມັນຮ້ອນ ແລ້ວກໍຕາຍໝົດ, ໝາກພິສັງກໍບໍ່ຍັງຄູ່ມື້, ໝາກເຜັດກໍຫ່ຽວແຫ້ງ, ໝາກຖົ່ວກໍເຫຼືອແຕ່ຄ້າງ. ເປັນຈັ່ງໃດ? ມັນຮ້ອນເດ້. ໂອ້ໂຫ ພະເຈົ້າລົງໂທດບໍ່ແມ່ນ, ເພາະມະນຸດສ້າງຄວາມຮ້ອນໃສ່ຕົວເອງຄູ່ມື້. ແຜ່ນໂຊລາເຮັດໄປເບິດ, ແສງຕາເວັນຢູ່ແຕ່ຕາເວັນ ດຶງມັນລົງມາ ໃຫ້ມັນເຜົາໂລກອັນນີ້ນະ. ເອົາເບິ່ງຈັ່ງຊັ້ນນະພີ່ນ້ອງ. ມັນກໍຮ້ອນນະ ສາລະພັດສິ່ງເກີດຂຶ້ນມາ ມັນເອົາຄວາມມືດ ຄວາມຈິບຫາຍມາສູ່ແຜ່ນດິນໂລກ ຍ້ອນເທັກໂນໂລຢີທີ່ມະນຸດສ້າງຂຶ້ນມາທຸກວັນນີ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຄວາມສະຫວ່າງກໍສ່ອງເຂົ້າໄປໃນມືດ ແລະ ຄວາມມືດນັ້ນບໍ່ໄດ້ຊະນະຕໍ່ຄວາມສະຫວ່າງ. ຫຍັງກໍແລ້ວພີ່ນ້ອງ. ຄວາມມືດໝາຍເຖິງ ສິ່ງທີ່ເຮັດໃຫ້ຈິບຫາຍ ຫຼືວ່າຄວາມຄິດອັນບໍ່ຈົບບໍ່ງາມບໍ່ດີນີ້ ການຕໍ່ສູ້ພະເຈົ້າບໍ່ມີດອກພີ່ນ້ອງ. ຊິຊະນະແລ້ວບໍ່ມີ ຈິບຫາຍຈັ່ງຊັ້ນນະ ໄປເລື້ອຍໆນະ ເພາະຕໍ່ສູ້ກັບພະເຈົ້າ ຕໍ່ສູ້ກັບຊີວິດຂອງຕົວເອງ ເພາະທຸກຄົນໄດ້ຊີວິດມາຈາກພະເຈົ້າ ບໍ່ວ່າໃຜທັງໝົດນະ ວ່າສາສະໜາພຸດ ອິດສະລາມ ມຸດສະລິມ ຫຍັງກໍແລ້ວແຕ່ໃນໂລກນີ້ ຊິເວົ້າຜູ້ນັ້ນເອົາໃຫ້ ຜູ້ນີ້ເອົາໃຫ້ ບໍ່ມີດອກ ແມ່ນພະເຈົ້ານະ. ແຕ່ວ່າຫຍັງມະນຸດຂຶ້ນມາສ້າງກຸ່ມສ້າງກ້ອນຂຶ້ນມາເພື່ອຂ້າກັນ? ອິດສາບັງບຽດເຊິ່ງກັນແລະກັນ ຊັບສິນດິນດອນໃນໂລກອັນນີ້ ຍາດແຍ່ງແຂ່ງດີກັນຂຶ້ນມານະ ແຕ່ບໍ່ແມ່ນນ້ຳພະໄທຂອງພະເຈົ້າ. ສຳລັບພະເຈົ້າຈົ່ງຮັກກັນ ເພາະພະເຈົ້າເປັນຄວາມຮັກ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈົ່ງຮັກສາ ຂໍ້ທີ 23 ພີ່ນ້ອງ ຈົ່ງຮັກສາໃຈຂອງເຈົ້າໄວ້ໃຫ້ດີ ດີກວ່າສິ່ງທັງຫຼາຍທີ່ເຈົ້າຮັກສາໄວ້ນັ້ນ ເພາະແຫຼ່ງແຫ່ງຊີວິດເລີ່ມຕົ້ນອອກມາຈາກໃຈ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ໃຫ້ຮັກສາສິ່ງທີ່ເຮົາມີ ສິ່ງທີ່ເຮົາໄດ້ຍິນ ເປັນສິ່ງທີ່ຄືກັນທຳມະ ທີ່ບອກວ່າເປັນຊີວິດນີ້ໄວ້ນະພີ່ນ້ອງ. ສິ່ງທີ່ເຮົາມີນີ້ນະ ຫຍັງກໍແລ້ວແຕ່ ຊິຮັ່ງຊິມີ ເປັນດີເປັນເສດຖີ ມີມັ່ງກໍແລ້ວແຕ່ ຜູ້ເປັນເສດຖີກໍໃຫ້ຄົນຄ້ານນົບຢູ່ ຢ່າໄປນົບເລື່ອງເສດຖີນະ ນົບຜູ້ມີເງິນ ນົບຜູ້ມີອິດທິພົນຕ່າງໆນະ ມັນບໍ່ດີພີ່ນ້ອງ. ຮັກສາໃຈຂອງເຈົ້າໄວ້ໃຫ້ດີ ຮັກແສນ ນັບຖືພະເຈົ້ານະ ເຊື່ອພະເຈົ້າ ເຊື່ອພະເຢຊູຄຣິດ ຮັກສາໄວ້ນະ ດີກວ່າສິ່ງທັງຫຼາຍທີ່ເຈົ້າຮັກສາໄວ້ນັ້ນ ເພາະແຫຼ່ງແຫ່ງຊີວິດເລີ່ມຕົ້ນອອກມາຈາກໃຈ ຫົວໃຈເຮົານະ. ຈົ່ງຮັກພະເຈົ້ານະ ພະເຈົ້າສ້າງເຮົາຂຶ້ນມາໃຫ້ມີຈິດໃຈ ມີຄວາມຮັກຈາກພະເຈົ້ານະ. ຢ່າໃຫ້ສາລະພັດສິ່ງທີ່ເຮົາເຫັນຢູ່ທຸກວັນນີ້ ມາເຮັດໃຫ້ ມາຫົວໃຈເຮົາລົ້ມສະຫຼາຍນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ ຂໍໃຫ້ສິ່ງນີ້ເກີດຂຶ້ນກັບທຸກທ່ານ ກັບທຸກຄົນ. ສະຕິປັນຍາເປັນຕົ້ນໄມ້ແຫ່ງຊີວິດ ແກ່ຜູ້ທີ່ຍຶດໝັ້ນມັນໄວ້ ແລະ ບັນດາຜູ້ທີ່ຖືມັນໄວ້ແໜ້ນກໍເປັນສຸກ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ສຸພາສິດບົດທີ 3 ຂໍ້ທີ 18 ພີ່ນ້ອງ. ຖ້າຜູ້ໃດຍຶດຖືພະທຳມະ ຖືພະເຈົ້າ ຈະມີສຸກ ພີ່ນ້ອງ. ຈະບໍ່ໄດ້ເປັນທຸກ ຈະບໍ່ໄດ້ໂອຍອາໄລ ຫ້ວຍອ້ອນ ມີຫຍັງຕ່າງ ເຈັບຕາຍ ເຈັບເປັນເອັນອຸ່ນ ຈາກໂລກນີ້ໄປ ບໍ່ໄດ້ທຸກ ບໍ່ໄດ້ໂສກ ພີ່ນ້ອງ ເພາະຮູ້ຈັກວ່າຈະໄປຫາພະເຈົ້ານະ ພີ່ນ້ອງ. ຖ້າຜູ້ບໍ່ຮູ້ຈັກແລ້ວກໍໄຫ້ຮ້ອງຕ້ອງແຕກ 3 ປີຍັງບໍ່ໄດ້ກິນເຂົ້າກໍມີລາງຄົນ ຄືຮອດຜູ້ຕາຍ. ຄວາມຈິງແລ້ວພວກເຂົາໄປແລ້ວ ເຂົາເປັນສຸກແລ້ວນະ. ເຂົາທຸກເຂົາກໍຕົກນະລົກແລ້ວນະ ທາງພີ້ກໍຍັງຕົກນະລົກນຳກັນອີກ. ເອເມນ. ຂອບຄຸນ ເພາະເຈົ້າບໍ່ຮູ້ຈັກວ່າທຳມະນະເປັນຊີວິດ. ເມື່ອໃດເຮົາຊິຮູ້ຈັກວ່າພະເຈົ້າເປັນຜູ້ສ້າງເຮົາຂຶ້ນມາ ເປັນທຳມະນະເປັນຊີວິດຂອງເຮົານະ ກໍບໍ່ຈັກນະ. ເອເມນ. ຂອບຄຸນພະເຈົ້ານະ. ຊີວິດນີ້ນະ ຫຼາຍຄົນກໍອາຍຸຫຼາຍປີແລ້ວ 70-80 ຂຶ້ນໄປແລ້ວ ຂ້ອນບໍ່ຈັກເວລາໃດຊິຈາກໂລກນີ້ໄປ ຍັງບໍ່ຮູ້ຈັກພິສັງຈັກດີກໍມີ. ກໍເອີ້ນວ່າຄົນບໍ່ຈັກທີບ. ຄຳວ່າທີບໝາຍຄວາມວ່າສິ່ງທີ່ເກີດມາກ່ອນນະ ສາລະພັດທີ່ພະເຈົ້າຊົງສ້າງຂຶ້ນມາໃນໂລກ ເຮົາບໍ່ຮູ້ຈັກນະ. ເປັນຈັ່ງຊັ້ນ ໝົດຢ່າງເຮົາກໍໃຫ້ຄົນນົບເຮົານະ ເອົາອາຫານການກິນມາໃຫ້ເຮົາກິນ ນັ້ນເຮົາເປັນບາບນະພີ່ນ້ອງ. ເພາະວ່າເຮົາເອງເຮົາເຮັດບໍ່ໄດ້ນະ ທຳບໍ່ໄດ້ນະ. ມີແຕ່ຄວາມຍົວະຍົງສົ່ງເສີມໃຫ້ທຸກຄົນນັ້ນຕົກຢູ່ໃນຄາລົມຂອງເຮົາ. ເອເມນ. ໃນຂໍ້ທີ 4 ພະທຳໂຢຮັນ ບົດທີ 1 ວ່າ ພະທຳນັ້ນຊົງຊີວິດຢູ່ໃນພະອົງເອງ ແລະ ຊີວິດນັ້ນເປັນຄວາມສະຫວ່າງຂອງມະນຸດສະໂລກ. ດ້ວຍຄວາມສະຫວ່າງກໍສ່ອງເຂົ້າມາໃນຄວາມມືດ ແລະ ຄວາມມືດນັ້ນ ບໍ່ໄດ້ໄຊຊະນະຄວາມສະຫວ່າງ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ຫຼາຍຄົນທີ່ເຂົ້າມາຢູ່ໃນປະເທດອາເມລິກາທີ່ເຂົາເຊື່ອພະເຈົ້ານະ ບໍ່ວ່າຜູ້ໃດປະເທດໃດກໍແລ້ວແຕ່ ເຂົ້າມາແຕ່ເບັດກໍເຂົ້າມາ ຄານເຂົ້າມານີ້ນະ. ເມື່ອເຂົ້າມາຮອດແລ້ວກໍ່ໂຕຂຶ້ນມາເປັນຜູ້ຄຶງກ້າມງ່າມຂາຂຶ້ນມາເດ້ບາດນີ້. ບໍ່ວ່າໄປຊາດໃດຄືກັນ ຫຼາຍຊາດ ລາວເຮົາຄືກັນນະ. ແຕ່ຈະເຂົ້າມາແຕ່ເບັດນົບນ້ອມຖ່ອມຕົວນະ ຄານໃສ່ເຂົານະ ບາດເຂົ້າມາແລ້ວຄຶງກ້າມງ່າມຂາຄູ່ມື້ນີ້. ແຕ່ຢ່າລືມນະພີ່ນ້ອງ ຄວາມມືດເຫຼົ່ານັ້ນນະ ຈະເອົາຊະນະຄວາມສະຫວ່າງຂອງປະເທດນີ້ບໍ່ໄດ້ເດີ້ພີ່ນ້ອງ. ພີ່ນ້ອງເບິ່ງ ເປີດເບິ່ງທີວີ ໃນຊ່ອງ ໃນທິດຜ່ານ ໃນທິດນີ້ນະ ເປີດເບິ່ງຢູ່ໃນຢູທູບ ເຟສບຸກນະ ພີ່ນ້ອງເຫັນບໍ່? ຜູ້ທີ່ຕໍ່ສູ້ກັບປະເທດນີ້ນະ ຈະພົບກັບຄວາມເດືອດຮ້ອນນະພີ່ນ້ອງ. ຈະອົງການສາສະໜາ ຫຼືວ່າຄວາມເຊື່ອໃດກໍແລ້ວແຕ່ ທີ່ເຮັດບໍ່ຖືກຕ້ອງຕາມທຳນຽມຂອງແຜ່ນດິນນີ້ນະ ຈະພົບກັບຄວາມເດືອດຮ້ອນນະພີ່ນ້ອງ. ຖ້າບໍ່ເຊື່ອເປີດທີວີເບິ່ງ ເປີດເຟສບຸກເບິ່ງນະ. ແຜ່ນດິນຕອນນີ້ນະມັນຮ້ອນນະ. ເປັນຫຍັງ? ເພາະການກະທຳຂອງຜູ້ທີ່ມານີ້ບໍ່ໄດ້ຖືວ່າທຳມະນະເປັນຊີວິດ. ຄວາມຈິງຂອງພະເຈົ້າທີ່ນຳເຮົາເຂົ້າມາໃນແຜ່ນດິນຕອນນີ້ ເຮົາບໍ່ໄດ້ຖືນະ ຖືກປະຕິເສດໄປແລ້ວນະ. ສະນັ້ນພະເຈົ້າຈະປະຕິເສດເຮົານະ. ເອເມນ. ເຂົາເໝືອນດັ່ງທີ່ພະເຈົ້າໄດ້ປະຕິເສດຫຼາຍຄົນນະ ຫຼາຍຊົນຊາດນະ ຖືກລັດຖະບານໂດນັລ ທຣຳ ສົ່ງກັບບ້ານ ພີ່ນ້ອງ ເພາະປະຕິເສດ ຕໍ່ສູ້ກັບຄວາມຈິງທີ່ເຂົາມີຢູ່ ປະຕິເສດຄວາມຮັກທີ່ເຂົາເຈົ້າມີຢູ່ນະພີ່ນ້ອງ ຕໍ່ເຮົານະ. ເອເມນ. ຂອບຄຸນພະເຈົ້າ. ນັບແຕ່ວັນນີ້ນະພີ່ນ້ອງ 1 ໂຍຮັນ ບົດທີ 5 ນີ້ແຫຼະ ຂໍ້ທີ 12 ວ່າ ຜູ້ທີ່ມີພະບຸດກໍມີຊີວິດ ຜູ້ທີ່ບໍ່ມີພະບຸດຂອງພະເຈົ້າກໍບໍ່ມີຊີວິດ. ຂອບຄຸນ. ຢ່າລືມນະພີ່ນ້ອງ ຖ້າຜູ້ໃດບໍ່ເຊື່ອພະເຢຊູຄຣິດ ບໍ່ເຊື່ອພະເຈົ້າ ບໍ່ມີຊີວິດນະ ບໍ່ມີຊີວິດຊີວານະ. ມີແຕ່ຄວາມໂລບ ຄວາມມາກ ຄວາມໂອຫາ ແມ່ນຫຍັງຕ່າງໆຫຼາຍເລີຍ ໄດ້ຫຼາຍຍັງຢາກໄດ້ອີກ ໄດ້ລື່ນເຮົາແລ້ວຍັງຢາກລື່ນອີກຂຶ້ນໄປເລື້ອຍໆ. ຊີວິດເໜືອຄົນຍັງຢາກເໜືອແຜ່ນດິນໂລກນີ້. ນີ້ແຫຼະພີ່ນ້ອງ ບໍ່ມີພະເຈົ້າ ບໍ່ມີທຳມະນະ. ມີສິນແຕ່ບໍ່ມີທຳນີ້ພີ່ນ້ອງ. ສິນໝາຍຄວາມວ່າການເປັນໂຕຂອງໂຕເອງນະ ແຕ່ຂາດທຳມະບາດນີ້. ທຳມະຄືພະເຈົ້າ ຄືຄວາມຈິງ ເປັນຈັ່ງຊັ້ນນະພີ່ນ້ອງ. ສະນັ້ນຈຶ່ງວ່າມື້ນີ້ນະ ຈຶ່ງວ່າໃນນີ້ບອກວ່າ ເຮົາເປັນພະຍານຫຼັກຖານນີ້ແຫຼະ ຄືວ່າພະເຈົ້າໄດ້ຊົງໂຜດປະທານຊີວິດອັນຕະຫຼອດໄປເປັນນິດໃຫ້ເຮົາທັງຫຼາຍ ແລະ ຊີວິດນີ້ຢູ່ໃນພະບຸດຂອງພະອົງ. ເອເມນ. ຂອບຄຸນພະເຈົ້າ. 1 ໂຍຮັນ ບົດທີ 5 ຂໍ້ທີ 11. ຊີວິດບໍ່ມີບ່ອນອື່ນດອກ. ບໍ່ໄດ້ຢູ່ໃນກົກໄມ້ ບໍ່ຢູ່ໃນດິນທີ່ເຮົາປັ້ນຂຶ້ນມາ ບໍ່ມີຫຍັງທັງນັ້ນນະ ຢູ່ໃນພະເຈົ້າ. ພະເຈົ້າເປັນວິນຍານນະພີ່ນ້ອງ. ເຮົາບໍ່ເຫັນ. ສະນັ້ນຈິດວິນຍານຂອງພວກເຮົາຄູ່ມື້ຢູ່ໄດ້ ເພາະວ່າເຮົາມີພະເຈົ້າ. ພະເຈົ້າໃຫ້ຈິດວິນຍານກັບພວກເຮົາ. ຖ້າພະເຈົ້າເອົາວິນຍານທີ່ເຮົາຢູ່ໃນເຮົາທຸກມື້ນີ້ໜີໄປຈາກເຮົາເມື່ອໃດ ເມື່ອນັ້ນທ່ານຕາຍນະ. ຈະຮ້ອງຈະໄຫ້ເດ້ ຈະອາໄລຕາຍຢາກນຳສິ່ງເຫຼົ່ານັ້ນ ເພາະວ່າເຮົາປະຕິເສດພະເຈົ້ານະ. ແຕ່ພູມໃຈໃນຜູ້ທີ່ຈາກໂລກນີ້ໄປແລ້ວນະ ເຂົາກ້າໄປນະ. ແຕ່ໜ້າເສຍໃຈນຳຜູ້ທີ່ຍັງຮ້ອງໄຫ້ຮ່ຳໄຫ້ອາໄລທຸກຢ່າງນຳເຂົານະ. ແຕ່ເຂົາບອກກໍວ່າ ເຮົາຈາກໂລກນີ້ໄປ ເຮົາດີແລ້ວນະ. ແຕ່ວັນນັ້ນນະພີ່ນ້ອງ ຫຼາຍຄົນຈາກໂລກນີ້ໄປ ປາສະຈາກການເຊກຸດບາຍ ອຳລາພາຈາກຄອບຄົວ ລູກຮັກລູກແພງ ແລະ ເພື່ອນຝູງ ຫຼາຍຄົນກໍບໍ່ໄດ້ສ້າງກັນນະພີ່ນ້ອງ ເພາະພະເຈົ້ານຳເອົາວິນຍານອອກຈາກຮ່າງຂອງເຮົາໄປ ໂດຍທີ່ເຮົາບໍ່ໄດ້ບອກໃຜ. ເອເມນ. ຂອບຄຸນພະເຈົ້າ ເພາະພະທຳນັ້ນຄືພະເຈົ້າ. ພະເຈົ້າເອົາຊີວິດອອກຈາກເຮົາ. ຊີວິດນີ້ຄືວິນຍານທີ່ຢູ່ກັບເຮົາທຸກວັນນີ້ ເຮັດໃຫ້ເຮົາເບິ່ງ ເຮົາເຫັນ ເຮົາເໜັງຕີງ ເຮົາປາກ ເຮົາເວົ້າ ເຮົາມີຢູ່ມີກິນຢູ່ທຸກວັນນີ້. ອັນນີ້ຄືວິນຍານທີ່ມາຈາກພະເຈົ້າ ຢູ່ກັບວັດຖຸ ຫຼືວ່າເນື້ອໜັງຂອງເຮົາທຸກວັນນີ້. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຖ້າບໍ່ມີພະເຢຊູກໍບໍ່ມີຊີວິດພີ່ນ້ອງ. ເອເມນ. ສະນັ້ນ ຜູ້ທີ່ມີພະບຸດກໍມີຊີວິດ, ຜູ້ທີ່ບໍ່ມີພະບຸດຂອງພະເຈົ້າກໍບໍ່ມີຊີວິດ. ວ່າຂ້ອຍຍັງບໍ່ເຫັນຕາຍ ມີຊີວິດຢູ່ ເພິ່ນວ່າ. ຂ້ອຍບໍ່ໄດ້ເຊື່ອພະເຢຊູນຳເຈົ້າ. ແຕ່ຢ່າລືມນະພີ່ນ້ອງ, ເຈົ້າບໍ່ໄດ້ເຊື່ອພະເຢຊູ ເຈົ້າກໍຢາກໄປສະຫວັນຄືເກົ່າ. ເຈົ້າບໍ່ຢາກຕົກນະລົກດອກ. ຖາມວ່າໃຜສ້າງສະຫວັນນະ? ພະເຈົ້າໄດ້ສ້າງສະຫວັນຕຽມຖ້າເຈົ້າ. ພະເຈົ້າສ້າງນະລົກກໍຕຽມຖ້າເຈົ້າອີກນະພີ່ນ້ອງ. ເມື່ອຕາຍໄປແລ້ວບໍ່ມີຊື່ເຂົ້າໄປໃນແຜ່ນດິນສະຫວັນ ກໍຕ້ອງໄປຕົກນະລົກນະພີ່ນ້ອງ. ຊື່ນີ້ຊິຢູ່ໃສນີ້? ເອົ້າ ຄັນຢາກຊື່ ຮູ້ຈັກວ່າຊື່ຂ້ອຍມີບໍ່ໃນພະເຢຊູ ໃນບັນຊີທີ່ເຂົ້າໄປໃນສະຫວັນມີບໍ່? ເອົາ ອ່ານຟັງຂໍ້ນີ້ພີ່ນ້ອງ. ຂໍ້ທີ 12 ໃນ 1 ໂຍຮັນບົດທີ 5 ນະວ່າ ຜູ້ທີ່ມີພະບຸດກໍມີຊີວິດ, ຜູ້ທີ່ບໍ່ມີພະບຸດຂອງພະເຈົ້າກໍບໍ່ມີຊີວິດ. ພີ່ນ້ອງມີແລ້ວບໍ່? ຄິດວ່າມີບັນຊີແລ້ວບໍ່ ຊື່ຂອງພີ່ນ້ອງນະ? ມູນມໍລະດົກກົກຮາກ ຄວາມຮັ່ງຄວາມມີນັ້ນ ຈັດຕຽມໄວ້ແລ້ວບໍ່ໃນນີ້ບໍ່? ມີເງິນເປັນລ້ານເປັນໂກດ ມີເຮືອນຫຼາຍສິບຫຼັງ ເອົາເຂົ້າໄວ້ໃນນີ້ແລ້ວບໍ່? ຫຼືແນວໃດລະ? ຫຼາຍຄົນພີ່ນ້ອງ ຍັງບໍ່ໄດ້ເອົາເຄື່ອງເຂົ້າໄປໃນນີ້ນະ. ຍັງບໍ່ໄດ້ເອົາຊີວິດຂອງຕົວເອງ ຍັງບໍ່ໄດ້ຈົດບັນຊີເຂົ້າໄປ ຊື່ ແລະ ນາມສະກຸນຂອງຕົວເອງ ເຂົ້າໄປໄວ້ນະພີ່ນ້ອງ. ພີ່ນ້ອງໄປເພເນໂລໂຮມນັ້ນ ໃຫ້ເຂົາມີປຶ້ມອັນໜຶ່ງ ໃຫ້ໃຜເຂົ້າໄປໃຫ້ຈົດຊື່ໄວ້ ຊິໄປຮ່ວມການສົ່ງສະການຂອງຜູ້ທີ່ຈາກໂລກນີ້ໄປນີ້ພີ່ນ້ອງ. ຫຼາຍຄົນກໍຈົດຊື່ງາມໆເດ້ ນາງນັ້ນທ້າວນີ້ ຍາແມ່ນັ້ນຍາແມ່ນີ້. ແຕ່ຢ່າລືມນະພີ່ນ້ອງ ຖ້າພີ່ນ້ອງຍັງບໍ່ໄດ້ຈົດຊື່ເຂົ້າໄປໃນແຜ່ນດິນສະຫວັນຂອງພະເຈົ້າ ໃນພະເຢຊູຄຣິດນີ້ ຢ່າຫວັງນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແລະ ຜູ້ທີ່ມີພະບຸດກໍມີຊີວິດພີ່ນ້ອງ. ຜູ້ທີ່ບໍ່ມີພະບຸດຂອງພະເຈົ້າ ກໍບໍ່ມີຊີວິດ. ເປັນຈັ່ງໃດພີ່ນ້ອງ? ຢາກໃຫ້ມີຊີວິດຕ້ອງມີຊື່ ເປັນ ຈົດຊື່ໄວ້ໃນພະເຢຊູຄຣິດ ຄືເຊື່ອພະເຢຊູຄຣິດ ເຊື່ອພະເຈົ້າພີ່ນ້ອງ. ເອົາຊື່ຂອງຕົວເອງນີ້ເຂົ້າມາ ໃນບັນຊີອັນຊິລຶບບໍ່ເປັນຈັກເທື່ອນະ. ເຫັນຈັ່ງວ່າ ຈິດວິນຍານຂອງພວກເຮົາຄູ່ມື້ນີ້ນະ ເຮັດໃຫ້ເຮົາມີຊີວິດຢູ່. ຄັນຖ້າບໍ່ມີວິນຍານຂອງພະເຈົ້ານະ ວິນຍານຢູ່ໃສລະ? ພະເຈົ້າເປັນວິນຍານ, ອົງພະເຢຊູຄຣິດເປັນວິນຍານດຽວນີ້. ພະອົງເຂົ້າມາໃນໂລກນີ້ແລ້ວ, ພະອົງຈາກໂລກນີ້ໄປ. ດັ່ງນັ້ນ ພະອົງຈຶ່ງສົ່ງວິນຍານຜູ້ຊ່ອຍຂອງພະອົງເຂົ້າມາໃນໂລກນີ້ນະ ຄືວິນຍານມາຈາກພະເຈົ້າ ເຮັດໃຫ້ພວກເຮົາມີຊີວິດຢູ່. ຖ້າພວກເຮົາເຊື່ອພະເຢຊູຄຣິດ, ວິນຍານນັ້ນຈະຊ່ອຍເຮົາ ຫຼັງຈາກທີ່ເຮົາລັບລາຕາ ລາຈາກໄປຈາກໂລກນີ້ໄປນັ້ນນະ ໃນເມື່ອເຮົາມີຊີວິດຢູ່ທຸກວັນນີ້ນະ ກໍວິນຍານຂອງພະເຈົ້າຢູ່ກັບທຸກຄົນ. ທຸກຄົນເກີດຂຶ້ນມາໃນໂລກ ຢູ່ໃນວິນຍານຂອງພະເຈົ້າເອົາໃຫ້ນະ. ສະນັ້ນຈຶ່ງວ່າຢ່າລືມພີ່ນ້ອງ. ຖ້າພີ່ນ້ອງຄິດວ່າພະເຈົ້າເອົາໃຫ້ແລ້ວເປັນເນລະຄຸນນະ ຄັນເນລະຄຸນແລ້ວມັນບາບພີ່ນ້ອງ. ແຕ່ລູກພີ່ນ້ອງ ອັນນີ້ລູກເຮົານັ້ນ ບໍ່ຟັງຄວາມພໍ່ຄວາມແມ່ ກໍຍັງວ່າເນລະຄຸນ ມັນຊິບາບເພິ່ນວ່າ. ບັດເຮົາອັນນີ້ເນລະຄຸນພະເຈົ້າພຸ້ນນະ ຊິບໍ່ບາບບໍ່? ເຮົາເນລະຄຸນຄົນທີ່ເຂົາເອົາມາລ້ຽງເຮົາຄູ່ມື້ນີ້ ເຮົາຊິບໍ່ບາບບໍ່? ເປັນແນວໃດແຫຼະ? ໂດຍສະເພາະຄືກັນກັບພະເຈົ້າໃຫ້ຈິດວິນຍານແກ່ເຮົາທຸກວັນນີ້ນະ. ຄິດເບິ່ງພີ່ນ້ອງ ເອົາມາແຕ່ໃສແຫຼະ? ບໍ່ໄດ້ຊື້ເດ້ພີ່ນ້ອງ. ບາງອົກຊີເຈນນະ ຄັນບໍ່ມີເມດິແຄ ບໍ່ມີເງິນປະກັນໄພຈ່າຍ ມັນບໍ່ໄດ້ໃຫ້ມາເດ້. ມາໃສ່ຫູດັງເຮົານີ້ສູບປືດໆຢູ່ນະ. ແຕ່ເຮົາຫັນໃຈຢູ່ທຸກວັນນີ້ນະ ວິນຍານທີ່ພະເຈົ້າໃຫ້ບໍ່ໄດ້ຈ່າຍນະ. ຖ້າຖືກຈ່າຍມື້ລະເຊັນນະ ເອົາໄປເວົ້າຊະ. ເອົາມື້ລະເຊັນນັ້ນນະ ບໍ່ຕ້ອງເວົ້າອັນຊົ່ວໂມງລະເຊັນຊະ. ເອົາມື້ໜຶ່ງເຊັນໜຶ່ງນີ້ ຊິມີບໍ່ເງິນຈ່າຍ? ບໍ່ມີດອກພີ່ນ້ອງ. ຄືມັນຊິເປັນໄປບໍ່ໄດ້ພີ່ນ້ອງ. ຄືວ່າຈະເອົາມື້ ເອົາວິນາທີໜຶ່ງເຊັນໜຶ່ງຊະ. ມີເງິນຈ່າຍບໍ່? ຄ່າລົມຫາຍໃຈທຸກວັນນີ້ບໍ່ມີພີ່ນ້ອງ. ຈິດວິນຍານຂອງພວກເຮົານະ ຊິເຮັດໃຫ້ເຮົາມີຊີວິດ. ສຳລັບເນື້ອກາຍນີ້ບໍ່ຕ້ອງຫ່ວງພີ່ນ້ອງ. ຈະດຳຈະເຕ້ຍ ຈະສູງຈະງາມ ຈະອ້ວນຈະພີ ສີຮັ່ງພຽງກໍແລ້ວແຕ່ ບໍ່ມີປະໂຫຍດດອກ. ຖ້າບໍ່ມີວິນຍານນະ ໝາຍຄວາມວ່າຕາຍນະ. ບໍ່ມີລົມຫາຍໃຈແລ້ວກໍໝົດແລ້ວພີ່ນ້ອງ. ໂຢຮັນບົດທີ 6 ຂໍ້ 63 ຫັ້ນນະ. ພະວິນຍານຊົງເຮັດໃຫ້ເຮົາມີຊີວິດ, ສ່ວນເນື້ອກາຍບໍ່ມີປະໂຫຍດອັນໃດ. ຖ້ອຍຄຳທີ່ເຮົາໄດ້ກ່າວຕໍ່ທ່ານທັງຫຼາຍນັ້ນ ເປັນວິນຍານ ແລະ ເປັນຊີວິດ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າພະຄຳຂອງພະເຈົ້າທີ່ເວົ້າມາ ເປັນພະວະຈະນະຂອງພະເຈົ້າ ທີ່ເຮົາໄດ້ກ່າວຕໍ່ພີ່ນ້ອງໃນແຕ່ລະມື້ ແຕ່ລະອາທິດ ທຸກວັນນະ ຫຼາຍມື້ຢູ່ໃນປຶ້ມຫົວນີ້ເນາະ ເປັນພະວະຈະນະຂອງພະເຈົ້າພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ພີ່ນ້ອງມີບໍ່ນີ້? ພີ່ນ້ອງເຫັນບໍ່? ເປັນພະວະຈະນະ ເປັນພະທຳຂອງພະເຈົ້າ ເປັນວິນຍານ. ທ່ານທັງຫຼາຍນັ້ນເປັນວິນຍານ ແລະ ເປັນຊີວິດ. ຖ້ອຍຄຳທີ່ເຮົາໄດ້ກ່າວ ຜູ້ປະກາດພະທຳຫຼາຍຄົນໄດ້ກ່າວເຖິງຖ້ອຍຄຳຕ່າງໆນະ ເປັນຊີວິດເດ້ພີ່ນ້ອງ. ຖ້າພີ່ນ້ອງບໍ່ມີນີ້ນະ ພີ່ນ້ອງໄປສະຫວັນບໍ່ໄດ້ນະ. ຖ້າພະເຈົ້າໃຫ້ຈິດວິນຍານຂອງເຮົານະ ບໍ່ໄດ້ຖືກລ້ຽງເກືອດ້ວຍພະວະຈະນະຂອງພະເຈົ້ານະ ທຸກວັນນະ ເຮົາກໍຕາຍນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ມີຈັກຢ່າງນະ ທີ່ເກີດຂຶ້ນມາໄດ້ຢູ່ໄດ້ ໄປເປັນຫຍັງກໍແລ້ວແຕ່. ຄວາມຮັ່ງຄວາມມີທີ່ທ່ານມີຢູ່ທຸກວັນນີ້ ເພາະວິນຍານ ບໍ່ແມ່ນດ້ວຍເນື້ອກາຍ ບໍ່ແມ່ນດ້ວຍເນື້ອໜັງ. ຖ້າພີ່ນ້ອງບໍ່ມີລົມຫາຍໃຈນະ ບໍ່ມີຄວາມຄິດ ບໍ່ມີສະຕິປັນຍານະ. ເອເມນ. ຂອບຄຸນພະເຈົ້າ. ເພາະວ່າບໍ່ມີສະຕິປັນຍານັ້ນນະ ກໍເປັນໄປບໍ່ໄດ້ນະ. ສະນັ້ນຈັ່ງຈິດວິນຍານ ມັນເປັນຊີວິດ ຈົ່ງຮັກສາໄວ້ພີ່ນ້ອງ. ສະນັ້ນ ຖ້າພວກເຮົາ ຖ້າ ເພາະວ່າຢູ່ໃນສຸພາສິດບົດທີ 3 ບອກວ່າ ຂໍ້ 18 ວ່າ ສະຕິປັນຍາເປັນຕົ້ນໄມ້ແຫ່ງຊີວິດ ແກ່ຜູ້ທີ່ຍຶດໝັ້ນມັນໄວ້ ແລະ ບັນດາຜູ້ທີ່ຖືມັນໄວ້ແໜ້ນກໍເປັນສຸກ ພີ່ນ້ອງ. ເອເມນ. ຂອບຄຸນ. ຊີວິດນັ້ນເປັນປັນຍາທີ່ມາຈາກພະເຈົ້າ ພີ່ນ້ອງ. ອາຈານເປົາໂລບອກວ່າ ພະເຢຊູຄຣິດເປັນສະຕິປັນຍາທີ່ມາຈາກພະເຈົ້າ, ແຕ່ຫຼາຍຄົນວ່າໂງ່ ວ່າເລື່ອງໂງ່ນະ ເພາະເຂົາບໍ່ຮູ້ຈັກພະເຢຊູຄຣິດ. ສະນັ້ນຈຶ່ງວ່າຢາກໄປສະຫວັນ ໃຜກໍແລ້ວແຕ່ພີ່ນ້ອງ ຕ້ອງມາຫາພະເຢຊູຄຣິດ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ມີທາງອື່ນໃດທີ່ຈະໄປຫາພະເຈົ້າໄດ້. ປະຕິເສດພະເຢຊູແລ້ວຈະໄປສະຫວັນບໍ່ໄດ້ນະ. ຈະພົບກັບຄວາມສຸກບໍ່ໄດ້ນະ. ສະນັ້ນຂອບຄຸນພະເຈົ້າ ຈັ່ງວ່າທ່ານມາຢູ່ໃນແຜ່ນດິນຕອນນີ້ນະ ທີ່ຊົນຊາດເຫຼົ່ານີ້ນະ ມີສະຕິປັນຍາ ກໍເພາະເຂົາເຊື່ອພະເຈົ້ານະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນ ກ່ອນຈາກລາກັນວັນນີ້ນະ ຜູ້ຂ້າຂໍສັ່ງສຸດທ້າຍນະ ໃນວັນນີ້ນະ ບອກໃຫ້ສຸດເປັນຄັ້ງ ຫຼາຍຄັ້ງ ແຕ່ມື້ນີ້ອີກສຸດທ້າຍອີກ ມື້ໜ້າອາດຈະສຸດທ້າຍອີກນະ. ຕາບໃດທີ່ໂລກຍັງບໍ່ທັນປ່ຽນແປງ ແຜ່ນດິນຍັງຢູ່ນະ ພະຄຳຂອງພະເຈົ້າກໍຈະມາເຖິງ. ເປັນຫຍັງຈຶ່ງວ່າສຸດທ້າຍ? ເພາະວ່າເມື່ອທ່ານອອກຈາກຄຣິສຕະຈັກນີ້ໄປນະ ຟັງພະວະຈະນະຂອງພະເຈົ້າໄປແລ້ວ ກັບບ້ານກັບເຮືອນ ເມື່ອເຖິງບ້ານເຖິງເຮືອນ ກ່ອນເຖິງບ້ານເຖິງເຮືອນ ຫຼືໃສກໍແລ້ວແຕ່ ທ່ານບໍ່ມີໂອກາດກັບບ້ານກໍໄດ້ນະ. ສະນັ້ນຈຶ່ງໃຫ້ຟັງເປັນຄັ້ງສຸດທ້າຍນະ. ໂອ້ ຈະຟັງອີກເທື່ອໜ້າ ວັນທິດທີ່ມານີ້ ຊິໄປຟັງຕູ້ເຕ້ຍນີ້ເວົ້າອີກ ເປັນໄປບໍ່ໄດ້ພີ່ນ້ອງ. ບາງເທື່ອອາດຈະເປັນຄັ້ງສຸດທ້າຍທີ່ພີ່ນ້ອງໄດ້ຟັງ. ຈາກນີ້ໄປນະ ໜ້າທີ່ຊິຈາກຄຣິສຕະຈັກ ອອກໄປຈາກໂບດຈາກເສີດໄປຊັ້ນ ພະເຈົ້າເອົາໄປກໍມີນະ. ຫຼາຍຄົນບໍ່ມີໂອກາດໄດ້ກັບມາ, ຫຼາຍຄົນບໍ່ມີໂອກາດໄດ້ຟັງ, ຫຼາຍຄົນບໍ່ມີໂອກາດໄດ້ດ່າພວກປະກາດພະທຳ ເພາະເຂົາໄດ້ຖືກພະເຈົ້າເອົາໄປແລ້ວນະ. ມື້ນີ້ຄືກັນ ໃຫ້ຟັງໄວ້ພີ່ນ້ອງ, ຈຳເຂົ້າໃຈໄວ້ນະ. ໂຍຮັນບົດທີ 4 ຂໍ້ 6 ພີ່ນ້ອງ. ພະເຢຊູຊົງຕອບວ່າ ເຮົານີ້ແຫຼະເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ. ບໍ່ມີໃຜໄປເຖິງພະບິດານອກຈາກມາທາງເຮົາ. ນີ້ແຫຼະພີ່ນ້ອງ ເປັນຊີວິດໃດ໋. ພະເຢຊູເປັນຊີວິດນະພີ່ນ້ອງ. ເປັນທາງທີ່ເຮົາຈະໄປທາງໃດທາງນັ້ນ. ທາງເຈົ້າຢາກໄປສະຫວັນແມ່ນບໍ່? ທາງເຈົ້າຊິໄປນະລົກນະ. ພະເຢຊູກໍເປັນທາງນັ້ນອີກໃດ໋. ຖ້າພີ່ນ້ອງບໍ່ເຊື່ອ ພີ່ນ້ອງໄປຕົກນະລົກນະ. ຖ້າພີ່ນ້ອງເຊື່ອ ພີ່ນ້ອງໄປສະຫວັນນະ, ເປັນທາງນັ້ນນະ, ທາງໃດທາງນັ້ນ, ທາງສະຫວັນກັບທາງນະລົກ. ຢາກຮັ່ງຢາກມີ ຢາກເປັນເສດຖີ ມີໝັ້ງ ເປັນທາງນັ້ນ. ແຕ່ຖ້າພີ່ນ້ອງບໍ່ເຊື່ອນະ ຄວາມຈິບຫາຍຈະມາເຖິງທັງຊີວິດ ແລະ ຄອບຄົວນະ. ເປັນຄວາມຈິງ, ທຸກສິ່ງເປັນຄວາມຈິງທັງນັ້ນ. ພະເຈົ້າເປັນຄວາມຈິງ, ພະເຈົ້າເປັນທຳມະ, ທຳມະນັ້ນເປັນຊີວິດ, ເປັນຄວາມຈິງ, ບໍ່ແມ່ນເລື່ອງອຸປະໂລກເວົ້າ. ສະນັ້ນ ຄວາມຈິງເປັນເລື່ອງຂອງພະເຈົ້າ, ທີ່ພະເຈົ້າເປັນຊີວິດຂອງເຮົາ. ບໍ່ວ່າໃຜ, ຕົ້ນໄມ້ຕົ້ນຕອກ, ສັດສາວາສິ່ງຫຍັງຂຶ້ນມາໃນໂລກ ເປັນຊີວິດຈາກພະເຈົ້າທັງນັ້ນ. ກໍເປັນຄວາມຈິງ ແລະ ເປັນຊີວິດ. ຖ້າພີ່ນ້ອງມີພະເຢຊູຫຼືບໍ່? ຮັບເອົາພະເຈົ້າຫຼືບໍ່? ເຊື່ອພະເຈົ້າຫຼືບໍ່? ເຊື່ອພະເຢຊູຫຼືບໍ່? ຖ້າບໍ່ທັນເຊື່ອພະເຢຊູຄຣິດ ບໍ່ມີຊີວິດ. ຖ້າທ່ານປະຕິເສດພະຄຳພີນີ້ນະ, ທ່ານປະຕິເສດຄວາມຈິງ, ທ່ານປະຕິເສດພະເຈົ້ານະ, ບໍ່ມີຊີວິດນະ. ສະນັ້ນຕັດສິນໃຈເຊື່ອພະເຈົ້ານະ, ໃຜກໍແລ້ວແຕ່. ທຸກຄົນເປັນເຈົ້າເປັນນາຍ ເປັນເສດຖີມີໝັ້ງ ເປັນ ລັດຖະບານ ຫົວໜ້າລັດຖະບານ ປະທານສະພາຫຍັງກໍແລ້ວແຕ່ ເຈົ້າແຂວງເຈົ້າເມືອງ ເຊື່ອພະເຈົ້ານະ ຢ່າປະຕິເສດພະຄຳພີ. ຖ້າປະຕິເສດພະວັດຈະນະຂອງພະເຈົ້າ ຄືປະຕິເສດຊີວິດ. ພະເຈົ້າຈະເອົາຊີວິດອອກຈາກທ່ານນະ ຄືເອົາຄວາມຕາຍມາໃຫ້ນະ. ອັນນີ້ຄວາມຈິງພີ່ນ້ອງ ຢ່າປະຕິເສດນະ ເພາະພະເຈົ້າເປັນຊີວິດ. ຖ້ອຍຄຳທີ່ທ່ານໄດ້ຍິນວັນນີ້ ຄືເປັນຊີວິດຂອງທ່ານ ແລະ ຂ້າພະເຈົ້າ ຕະຫຼອດໄປ ຈົນກວ່າວັນນັ້ນຈະສິ້ນຈາກໂລກນີ້ໄປ ໄປຢູ່ໃນໂລກໜ້າ ກໍເປັນຊີວິດໃນໂລກໜ້າ. ຖ້າຕົກນະລົກ ຈະຊີວິດສິ້ນລົງໄປນະລົກ. ສະນັ້ນວັນນີ້ນະ ຖ້າບໍ່ທັນໄດ້ເຊື່ອພະເຈົ້ານະ ພີ່ນ້ອງ ເຊື່ອພະເຈົ້ານະ. ຢູ່ທົ່ງໄຮ່ທົ່ງນາ ຢູ່ໃນບ້ານໃນເຮືອນ ໃນຫ້ອງລາຫ້ອງການ ຕັດສິນໃຈເຊື່ອພະເຈົ້າ ຄຸກເຂົ່າລົງນະ ສາລະພາບຄວາມຜິດຄວາມບາບຂອງພີ່ນ້ອງ ມອບກາຍຖວາຍຕົວ ເໝືອນດັ່ງພວກຜູ້ຂ້າວັນນີ້ນະ. ຫຼາຍຄົນວ່າຜູ້ຮັ່ງມີ ຜູ້ເປັນເສດຖີ ມີມັ່ງ ເພິ່ນໄປໂບດໄປເຊີດ ເພິ່ນເອົາເງິນໄປຖວາຍ ເຂົ້າໄປໃນໂບດໃນເຊີດ ເພິ່ນກໍໄປໄດ້. ແຕ່ວ່າຢ່າລືມນະ ທຸກຄົນ ພວກຜູ້ຂ້ານີ້ນຳເອົາຮ່າງ ອັນນີ້ແຫຼະ ທີ່ຫຼາຍຄົນຄິດວ່າງາມ ຫຼາຍຄົນຄິດວ່າຂີ້ລ້າຍ ຫຼາຍຄົນວ່າເຕ້ຍ ມາມອບໃຫ້ກັບພະເຈົ້ານະ. ບໍ່ແມ່ນຊັບສິນເງິນທອງ ບໍ່ແມ່ນຫໍໂຮງລົດລາງອັນໃດທັງນັ້ນ ແຕ່ເປັນຮ່າງກາຍອັນແທ້ຈິງຂອງທ່ານທີ່ມີຢູ່ທີ່ທຸກວັນນີ້. ໃຫ້ຕັດສິນໃຈເຊື່ອພະເຈົ້າ ມອບກາຍຖວາຍຊີວິດ ນັບແຕ່ວັນນີ້ເປັນຕົ້ນໄປ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ. ຂອບຄຸນທີ່ອົງພະຜູ້ເປັນເຈົ້າຊົງສ້າງຂ້ານ້ອຍ ໃຫ້ໝູ່ຂ້ານ້ອຍໄດ້ມີຊີວິດ ໄດ້ລົມຫາຍໃຈຢູ່ທຸກວັນນີ້ ເພາະພະອົງ ພະອົງນັ້ນເປັນພະເຈົ້າ ສ້າງສາລະພັດສິ່ງຂຶ້ນມາໃນໂລກນີ້ ໃຫ້ນ້ຳລົມໄຟ ດິນດອນຕອນຫຍ້າ ສ້າງມະນຸດທຸກຄົນ ສ້າງສັດສາວາສິ່ງ ຫຼາຍສິ່ງຫຼາຍຢ່າງທີ່ໃຫ້ໝູ່ຂ້ານ້ອຍ ຍັງໃຫ້ໝູ່ຂ້ານ້ອຍໄດ້ມີຢູ່ມີກິນ ມີອາຮົມ ມີອາຫານການກິນຢູ່ທຸກວັນ ເພາະຈິດວິນຍານທີ່ມາຈາກພະເຈົ້າຢູ່ກັບໝູ່ຂ້ານ້ອຍ. ກໍຂໍຂອບຄຸນພະອົງສຳລັບທຸກສິ່ງໃນພະນາມພະເຢຊູຄຣິດເຈົ້າ. ເອເມນ.